ທ້ ພີ່ນ້ອງເອີຍ ສວນຜັກນ້ອງສາວເດ້ນີ້. ມື້ນີ້ຊິມາວົງຜັກໃຫ້ເພິ່ນມື້ນີ້ ເພິ່ນຄາໄປກ່ຽວເຂົ້າ ເພິ່ນບອກໃຫ້ມາວົງຜັກໃຫ້ເພິ່ນ ສວນຜັກກາດນ້ອຍແຄມເຮືອນ ສວນຄົວແຄມເຮືອນ. ທີມງານມາວົງຜັກ ທີມງານເອົາຜັກມາວົງຢູ່. ຜັກອີ່ຫຍັງນະ? ຜັກສະຫຼັດເນາະ. ບໍ່ ກາດຍໍ. ເອີ ຜັກກາດຍໍ ນີ້ເດີ. ຢາກໄດ້ສະຫຼັດນຳຂ້ອຍ. ນັ້ນ ຕົວຊິບົງມື້ນີ້ ເບື້ອງຫັ້ນບໍ່ທັນໄດ້ອັນນີ້ຊ້ຳເນາະ. ອັນນີ້ໂຕທີ່ວ່າເພິ່ນບົງແລ້ວວານນີ້. ນານກຽມບົງມື້ນີ້. ງາມບໍ່? ຖາມຜູ້ກົນຜັກຫັ້ນແຫຼະເນາະ. ງາມ ຜັກໄດ້ງາມ. ໃສ່ກະທົງຊັ້ນມັນຊິບໍ່ອັນນັ້ນບໍ່? ນ້ຳ ອຸ້ຍ. ຮາຍ ສະບາຍດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງວິຖີຊີວິດສາວໜູນາເນາະ. ມາ ມື້ນີ້ພີ່ນ້ອງ ມາບົງຜັກນຳກັນເດີ ມື້ນີ້ເດີ. ຊ່ວງນີ້ກະຕາເວັນຄ່ອຍຄ່ຳລົງແລງແລ້ວເນາະ 4 ໂມງເລີຍ 4 ໂມງ 20 ປາຍນາທີແລ້ວເນາະ 4 ໂມງ 20 ປາຍນາທີແລ້ວ ຕອນນີ້ກະໄດ້ ຂອງມື້ວັນທິດ ເດືອນ 11 ປີ 2025 ເນາະ. ໄປພີ່ນ້ອງ ຊິບໍ່ໄດ້ເວົ້າຫຍັງຫຼາຍ ໄປບົງຜັກນຳກັນເລີຍເນາະ. ຈະໄດ້ບັດມັນຄ່ຳໄວເດ້ ຕາເວັນຍາມນີ້ 4 ໂມງ 4 ໂມງເຄິ່ງນີ້ກໍຍົກໄປແລ້ວໄດ໋ ຕາເວັນນີ້. ໄງ ຈະໄດ້ລະ ບໍ່ແມ່ນໄກ່ຄູ່ອັນນັ້ນເຂົາຕີກັນກັບໄກ່ໂຕນັ້ນລະບໍ? ພ້ອມກັນເດ້ ຊິໄປບົງເພິ່ນ ຊິໄປບົງນານເພິ່ນທາງເບື້ອງນັ້ນ. ເອື້ອຍໃຫຍ່ໃຈດີ. ແຕ່ບົງກັນຄົນລະນານ ຄົນລະສວນ ແຕ່ວ່າເອົາສາຍພັນຢູ່ນີ້ໄປບົງຢູ່ພຸ້ນ. ຈ້ອນ ຈ້ອນກະປູກບໍ່? ເອີ ຈ້ອນກະຫວ່ານບໍ່? ຂ້ອຍຈູດນາຢູ່ຫັ້ນສອງເທື່ອ ກະຝົນຕົກສອງເທື່ອ ເຊົ້າກະຈູດອີກ. ມາພີ່ນ້ອງ ມາເບິ່ງຜັກນຳກັນເດີ ມື້ນີ້ເດີ. ຂອບອົກຂອບໃຈເດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ ບໍ່ວ່າຊິຢູ່ໃນຝັ່ງໄທ ຝັ່ງລາວ ຫຼືວ່າພີ່ນ້ອງທາງຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມພາບບັນຍາກາດສວນຄົວນ້ອງສາວໜູນາເນາະ. ມື້ນີ້ເພິ່ນໃຫ້ສາວໜູນາມາບົງຜັກໃຫ້ເພິ່ນ ເພິ່ນຍັງຄຸມກ່ຽວເຂົ້າຢູ່ເນາະ ເພາະວ່າກຳລັງວ່າພາຍຸເພິ່ນເຊົາຫວ່າງແລ້ວນີ້ ເພິ່ນກະພາກັນລົງ ກຳລັງໄດ້ສອງມື້ລົງກ່ຽວເຂົ້າ ເລີຍເພິ່ນໃຫ້ສາວໜູນາມາບົງຜັກໃຫ້ເນາະ. ກາບຂອບອົກຂອບໃຈເດີ ເບິດສູ່ຜູ້ສູ່ຄົນ ຂໍໃຫ້ເຮັງໆປັງໆ ຊິໄດ້ຈົບຄລິບພຽງສ່ຳນີ້ເນາະ ພີ່ນ້ອງໆ.